ວັນທີ 7 ຕຸລາ 2025 ເມືອງຂວາ ແຂວງຜົ້ງສາລີ ໄດ້ຈັດພິທີເປີດການນຳໃຊ້ສວນສາທາລະນະໜໍ່ໄມ້ຈຳລອງຂຶ້ນຢ່າງເປັນທາງການ, ໂດຍການເຂົ້າຮ່ວມຂອງພົນຕີ ສົມພອນ ມິດຕະພອນ ເລຂາຄະນະບໍລິຫານງານພັກແຂວງ, ເຈົ້າແຂວງແຂວງຜົ້ງສາລີ, ມີທ່ານ ສອນສະໜຸກ ສີສຸລາດ ເລຂາຄະນະບໍລິຫານງານພັກເມືອງ, ມີບັນດາທ່ານຄະນະປະຈຳພັກແຂວງ, ກຳມະການພັກແຂວງ, ພະນັກງານບຳນານ, ອະດີດການນຳແຂວງ, ເມືອງ, ບັນດາຄະນະປະຈຳພັກເມືອງ, ກຳມະການພັກເມືອງ, ຫົວໜ້າ, ຮອງຫົວໜ້າຫ້ອງການ, ນັກທຸລະກິດເຂົ້າຮ່ວມ. ໃນພິທີ, ທ່ານ ຄຳໄລ ສຸທິພອນ ປະທານຄະນະກຳມະການປົກຄອງເມືອງ ໄດ້ລາຍງານປະຫວັດຄວາມເປັນມາຂອງໜໍ່ໄມ້, ເຊິ່ງທ່ານໃຫ້ຮູ້ວ່າ ເມືອງຂວາເປັນເມືອງໜຶ່ງທີ່ມີຄວາມອຸດົມສົມບູນໄປດ້ວຍຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ, ປະກອບໄປດ້ວຍພູຜາປ່າດົງ, ຫ້ວຍນ້ຳລຳເຊໃຫຍ່, ນ້ອຍ, ຫຼາຍສາຍ, ເຊິ່ງເປັນທ່າແຮງເໝາະຕໍ່ການພັດທະນາດ້ານກະສິກຳ, ຕິດພັນກັບອຸດສາຫະກຳປຸງແຕ່ງ, ເປັນຕົ້ນ ການປູກ, ການລ້ຽງ, ການບໍລິການ. ນອກນັ້ນ, ຍັງມີເຄື່ອງປ່າຂອງດົງ ແລະ ຊີວະນານາພັນຫຼາຍຊະນິດ, ເວົ້າລວມວ່າສະເພາະແມ່ນປະເພດໄມ້ປ່ອງ. ໃນນັ້ນ, ເມືອງຂວາເປັນເມືອງທີ່ມີໄມ້ປ່ອງ ແລະ ໜໍ່ໄມ້ຫຼາຍຊະນິດ ແລະ ເກີດຂຶ້ນໃນແຕ່ລະດູການຂອງທຸກໆປີ. ປະຊາຊົນໄດ້ນຳມາອຸປະໂພກບໍລິໂພກ ເປັນຕົ້ນ ນຳມາປຸງແຕ່ງເປັນອາຫານ, ຂາຍເປັນສິນຄ້າ, ນຳມາແປຮູບເປັນເຄື່ອງຈັກສານຫັດຖະກຳ, ປຸກສ້າງເຮືອນຊານ, ເຄື່ອງເຟີນີເຈີ ແລະ ອື່ນໆ ສາລະພັດປະໂຫຍດ ແລະ ອັນພົ້ນເດັ່ນຍັງໄດ້ແປຮູບເປັນສິນຄ້າໂອດອບໜຶ່ງເມືອງໜຶ່ງຜະລິດຕະພັນ. ໃນນັ້ນ, ໜໍ່ໄມ້ກໍແມ່ນໜຶ່ງໃນສິນຄ້າໂອດອບຂອງເມືອງ ແລະ ໜໍ່ໄມ້ເປັນສິນຄ້າຈຳໜ່າຍ ແລະ ສົ່ງອອກທັງພາຍໃນ ແລະ ຕ່າງປະເທດ, ເຮັດໃຫ້ປະຊາຊົນມີລາຍຮັບຈາກໜໍ່ໄມ້ຫຼາຍສົມຄວນ, ສາມາດແກ້ໄຂຄວາມທຸກຍາກລົງເທື່ອລະກ້າວ. ດັ່ງນັ້ນ, ຄະນະນຳຂອງເມືອງຈຶ່ງໄດ້ເປັນເອກະພາບກັນ ສ້າງຮູບໜໍ່ໄມ້ຈຳລອງອັນງົດງາມດັ່ງກ່າວຂຶ້ນມາ ເພື່ອເປັນສັນຍະລັກຂອງເມືອງຂວາ. ຈາກນັ້ນ, ທ່ານ ອຸເດດ ມະນີວົງ ຫົວໜ້າຫ້ອງການໂຍທາທິການ ແລະ ຂົນສົ່ງເມືອງ ໄດ້ຂຶ້ນຜ່ານບົດລາຍງານໂຄງການກໍ່ສ້າງສວນສາທາລະນະ ແລະ ການປັ້ນຮູບໜໍ່ໄມ້ຈຳລອງ, ເຊິ່ງໄດ້ເລີ່ມຕົ້ນກໍ່ສ້າງມາແຕ່ວັນທີ 17 ມິຖຸນາ 2025 ແລະ ສຳເລັດ 100% ໃນວັນທີ 12 ກັນຍາ, ໃຊ້ໄລຍະເວລາໃນການກໍ່ສ້າງ 86 ວັນ, ລວມມູນຄ່າ 288 ລ້ານກີບ. ພ້ອມທັງມອບໃບຍ້ອງຍໍຂອງເຈົ້າແຂວງໃຫ້ແກ່ບຸກຄົນຜູ້ອຸປະຖຳໃນການກໍ່ສ້າງສວນສາທາລະນະ ແລະ ປັ້ນຮູບໜໍ່ໄມ້ຈຳລອງຢ່າງສົມກຽດ. ໃນໂອກາດນີ້ຍັງໄດ້ຮັບຟັງການໂອ້ລົມຈາກພົນຕີ ສົມພອນ ມິດຕະພອນ ແລະ ຕອນທ້າຍ ຄະນະປະທານພິທີກໍຂຶ້ນຕັດແຖບຜ້າ, ເປີດປ້າຍ ແລະ ລັ່ນຄ້ອງເກົ້າບາດ ເພື່ອເປີດສວນສາທາລະນະຢ່າງເປັນທາງການ. ໃນວັນທີ 7 ຕຸລາ 2025 ຄະນະພັກຮາກຖານບ້ານ, ນາຍບ້ານ, ເຖົ້າແກ່ແນວໂຮມ 12 ບ້ານ, ເຂດ 2 ເມືອງຄຳ, ແຂວງຊຽງຂວາງ ໄດ້ຈັດພິທີຕັກບາດຢາດນ້ຳສາມັກຄີຂຶ້ນ ທີ່ວັດພູສາມັກຄີ ໄຊຍາລາມ ບ້ານນາຍອງ ພາຍໃຕ້ການນຳພາຊີ້ນຳຂອງຄະນະພັກຮາກຖານບ້ານ, ນາຍບ້ານ, ເຖົ້າແກ່ແນວໂຮມ, ພໍ່ຄ້າຊາວຂາຍ ແລະ ພໍ່ແມ່ປະຊາຊົນບັນດາເຜົ່າໃນ 12 ບ້ານ ເຂດ 2 ເມືອງເຂົ້າຮ່ວມ. ໂອກາດດັ່ງກ່າວ, ທ່ານ ສຸລີພີ ພິມມະກອນ ໃນນາມເຖົ້າແກ່ແນວໂຮມບ້ານນາຍອງ ໄດ້ໃຫ້ສຳພາດກັບນັກຂ່າວເມືອງຄຳໃຫ້ຮູ້ວ່າ ເນື້ອໃນຈິດໃຈໃນການຕັກບາດຢາດນ້ຳສາມັກຄີໃນຄັ້ງນີ້ ເນື່ອງໃນໂອກາດບຸນອອກພັນສາ ຕາມຮີດ 12 ຄອງ 14 ປະເພນີຂອງປະຊາຊົນບັນດາເຜົ່າ ທີ່ໝູນວຽນມາບັນຈົບຄົບຮອບອີກວາລະໜຶ່ງ, ເຊິ່ງຄະນະພັກຮາກຖານບ້ານ, ນາຍບ້ານ, ເຖົ້າແກ່ແນວໂຮມ, ພໍ່ຄ້າຊາວຂາຍ ແລະ ພໍ່ແມ່ປະຊາຊົນບັນດາເຜົ່າໃນ 12 ບ້ານ ເຂດ 2 ເມືອງຄຳ ກໍຍັງໄດ້ຖືເອົາເປັນວຽກໜຶ່ງທີ່ສຳຄັນໃນການພັດທະນາເສດຖະກິດສັງຄົມຂອງເມືອງ, ເວົ້າລວມວ່າສະເພາະກໍຄືຂອງບ້ານ. ຈາກນັ້ນກໍໄດ້ເລີ່ມພິທີຕາມສາສະໜາຂອງຊາວພຸດ ແລະ ຕັກບາດຢາດນ້ຳ ອຸທິດທານໄປຫາດວງວິນຍານຜູ້ທີ່ໄດ້ລ່ວງລັບໄປແລ້ວນັ້ນ. ທັງນີ້ກໍເພື່ອເປັນການຊຸກຍູ້ສົ່ງເສີມດ້ານວັດທະນະທຳ, ຮີດຄອງປະເພນີອັນດີງາມຂອງບັນດາເຜົ່າຊາວພຸດທັງຫຼາຍພາຍໃນບ້ານ ທີ່ໄດ້ມີການສືບທອດກັນມາແຕ່ຍາວນານໃຫ້ໝັ້ນຄົງ ຍືນຍົງຕະຫຼອດໄປ, ພ້ອມທັງເປັນການເຕົ້າໂຮມຄວາມສາມັກຄີເປັນປຶກແຜ່ນແໜ້ນໜາ ລະຫວ່າງບ້ານກັບບ້ານ, ວັດກັບວັດຕື່ມອີກ. ໂຮງຮຽນ ມສ ເທດສະບານແຂວງອຸດົມໄຊ ໄດ້ຈັດພິທີສະເຫຼີມສະຫຼອງວັນຄູແຫ່ງຊາດ ຄົບຮອບ 31 ປີ ຕິດພັນກັບການດຳເນີນກອງປະຊຸມສະມາຄົມພໍ່ແມ່ນັກຮຽນຄັ້ງທີ 9 ຂຶ້ນ ໂດຍການເປັນປະທານຂອງທ່ານ ພອນໄຊ ໄຊດວງຕາ ອຳນວຍການໂຮງຮຽນ ມສ ເທດສະບານແຂວງອຸດົມໄຊ, ມີທ່ານນາງ ວຽງຄຳ ມະນີໄຊ ຮອງຫົວໜ້າພະແນກສຶກສາທິການ ແລະ ກິລາແຂວງ, ທ່ານ ວິລາດ ໄຊຍະວົງ ປະທານສະມາຄົມພໍ່ແມ່ນັກຮຽນ, ມີພະນັກງານຄູອາຈານຕາງໜ້າຈາກອົງການປົກຄອງບ້ານອ້ອມຂ້າງ, ພໍ່ແມ່ນັກຮຽນ ແລະ ນ້ອງນັກຮຽນພາຍໃນໂຮງຮຽນເຂົ້າຮ່ວມ. ການຈັດພິທີໃນຄັ້ງນີ້ກໍເພື່ອເປັນການເຊີດຊູ ແລະ ລະນຶກເຖິງຜົນງານຄຸນງາມຄວາມດີຂອງນາຍຄູຄຳ ລວມທັງພະນັກງານຄູອາຈານ, ເຊິ່ງຖືວ່າເປັນແມ່ພິມຂອງຊາດ ນັບຕັ້ງແຕ່ກ່ອນຈົນເຖິງປັດຈຸບັນ. ໃນນີ້ໄດ້ຮັບຊົມການສະແດງສິລະປະວັນນະຄະດີ ໂດຍສະເພາະບົດຟ້ອນ ແລະ ຮ້ອງເພງຈາກນ້ອງນັກຮຽນ, ພ້ອມທັງມອບຊ່ອດອກໄມ້ໃຫ້ແກ່ຄູອາຈານ ຜ່ານບົດກອນວັນຄູ. ຈາກນັ້ນ, ທ່ານ ພອນໄຊ ໄຊດວງຕາ ອຳນວຍການໂຮງຮຽນ ມສ ແຂວງອຸດົມໄຊ ໄດ້ເລົ່າຄືນມູນເຊື້ອຄວາມເປັນມາ ແລະ ປະຫວັດຂອງນາຍຄູຄຳ, ພ້ອມທັງເປີດພິທີຢ່າງເປັນທາງການ. ໂອກາດນີ້ຍັງໄດ້ດຳເນີນກອງປະຊຸມສະມາຄົມພໍ່ແມ່ນັກຮຽນຄັ້ງທີ 9. ຈຸດປະສົງກໍເພື່ອສະຫຼຸບຕີລາຄາຄືນຜົນການເຄື່ອນໄຫວຈັດຕັ້ງປະຕິບັດວຽກງານໃນໄລຍະຜ່ານມາ ແລະ ກຳນົດທິດທາງແຜນການໃນຕໍ່ໜ້າ, ປ່ອນບັດຄັດເລືອກເອົາຄະນະສະມາຄົມພໍ່ແມ່ນັກຮຽນຊຸດໃໝ່ຕື່ມອີກ. ສະມາຄົມມິດຕະພາບລາວ ສປປ ເກົາຫຼີ ແລະ ເມືອງໄຊເສດຖາ ຮ່ວມກັບສະຖານເອກອັກຄະລັດຖະທູດແຫ່ງ ສປປ ເກົາຫຼີ ປະຈຳລາວ ໄດ້ຈັດພິທີປະກາດຊື່ໂຮງຮຽນມັດທະຍົມສົມບູນມິດຕະພາບລາວ ສປປ ເກົາຫຼີ ແລະ ປາຖະກະຖາວັນສ້າງຕັ້ງພັກແຮງງານເກົາຫຼີຄົບຮອບ 80 ປີ. ເຊິ່ງພິທີດັ່ງກ່າວໄດ້ຈັດຂຶ້ນໃນວັນທີ 9 ຕຸລາ 2025 ຢູ່ທີ່ບ້ານນາຄວາຍ ເມືອງໄຊເສດຖາ ນະຄອນຫຼວງວຽງຈັນ, ໂດຍການເຂົ້າຮ່ວມຂອງທ່ານ ອາດສະພັງທອງ ສີພັນດອນ ປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ, ທັງເປັນປະທານສະມາຄົມມິດຕະພາບລາວ ສປປ ເກົາຫຼີ, ມີຮອງປະທານຄະນະກຳມະການປົກຄອງນະຄອນຫຼວງ, ເລຂາຄະນະພັກເມືອງໄຊເສດຖາ, ພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ, ພ້ອມດ້ວຍພາກສ່ວນກ່ຽວຂ້ອງເຂົ້າຮ່ວມ. ໃນໂອກາດດັ່ງກ່າວ, ທ່ານ ລີ ຍົງຊຸນ ເອກອັກຄະລັດຖະທູດວິສາມັນ ຜູ້ມີອຳນາດເຕັມແຫ່ງ ສປປ ເກົາຫຼີ ປະຈຳລາວ ໄດ້ຂຶ້ນກ່າວປາຖະກະຖາເຖິງຜົນງານ ແລະ ມູນເຊື້ອແຫ່ງການກໍ່ສ້າງພັກແຮງງານເກົາຫຼີ ອັນມີສະຫາຍ ກິມ ອິນ ຊຸງ ຜູ້ນຳທີ່ຍິ່ງໃຫຍ່, ປະທານປະເທດແຫ່ງ ສປປ ເກົາຫຼີ ແລະ ຜູ້ນຳພາແສງສະຫວ່າງແນວຄິດຈຸເຊ ເປັນແກນນຳໃນພາລະກິດປະຕິວັດຂອງພັກ, ໄດ້ນຳພາປະຊາຊົນ ສປປ ເກົາຫຼີ ເຂົ້າຮ່ວມໃນຂະບວນວິວັດແຫ່ງການຕໍ່ສູ້ປົດປ່ອຍຊາດ, ກໍຄືປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ສປປ ເກົາຫຼີ. ໃນປັດຈຸບັນ, ພາຍໃຕ້ການນຳພາຂອງສະຫາຍ ກິມ ຈົງ ອຸນ ໄດ້ເຮັດໃຫ້ ສປປ ເກົາຫຼີ ມີການພັດທະນາຮອບດ້ານ, ການເມືອງມີສະຖຽນລະພາບໜັກແໜ້ນ, ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ມີຄວາມເຂັ້ມແຂງ, ທັນສະໄໝ, ເສດຖະກິດມີການພັດທະນາ, ຊີວິດການເປັນຢູ່ຂອງປະຊາຊົນໄດ້ຮັບການປັບປຸງດີຂຶ້ນຢ່າງບໍ່ຢຸດຢັ້ງ, ເຊິ່ງເຮັດໃຫ້ຜູ້ເຂົ້າຮ່ວມໄດ້ຮັບຮູ້ເຖິງສະພາບການຕົວຈິງໃນການພັດທະນາ, ກໍຄືຜົນສຳເລັດອັນໃຫຍ່ຫຼວງທີ່ປະຊາຊົນ ສປປ ເກົາຫຼີ ຍາດມາໄດ້. ພ້ອມດຽວກັນນີ້ ກໍຍັງໄດ້ຍົກໃຫ້ເຫັນເຖິງສາຍພົວພັນມິດຕະພາບ ແລະ ການຮ່ວມມືອັນເປັນມູນເຊື້ອ ລະຫວ່າງສອງພັກສອງລັດ ແລະ ປະຊາຊົນສອງຊາດ ລາວ ແລະ ສປປ ເກົາຫຼີ ໃນໄລຍະຜ່ານມາ. ໃນພິທີຄັ້ງນີ້ ຍັງໄດ້ມີການປະກາດຊື່ໂຮງຮຽນມັດທະຍົມສົມບູນມິດຕະພາບລາວ ສປປ ເກົາຫຼີ ຢ່າງເປັນທາງການ, ເຊິ່ງທ່ານ ອາດສະພັງທອງ ສີພັນດອນ ໄດ້ໃຫ້ກຽດຂຶ້ນມີຄຳເຫັນ ໂດຍກ່າວເຖິງປະຫວັດຄວາມເປັນມາ, ການພັດທະນາໃນແຕ່ລະໄລຍະ ແລະ ຄວາມສຳຄັນຂອງໂຮງຮຽນມິດຕະພາບລາວ ສປປ ເກົາຫຼີ, ເຊິ່ງໂຮງຮຽນດັ່ງກ່າວແມ່ນເປັນສັນຍະລັກແຫ່ງການພົວພັນຮ່ວມມືລະຫວ່າງສະມາຄົມມິດຕະພາບລາວ ສປປ ເກົາຫຼີ, ກໍຄືສາຍພົວພັນມິດຕະພາບ ແລະ ການຮ່ວມມືທີ່ເປັນມູນເຊື້ອລະຫວ່າງສອງພັກສອງລັດ ແລະ ປະຊາຊົນສອງຊາດລາວ ແລະ ສປປ ເກົາຫຼີ ທີ່ໄດ້ສ້າງຕັ້ງຂຶ້ນບົນພື້ນຖານໄມຕີຈິດມິດຕະພາບ ແລະ ການຮ່ວມມື ເພື່ອປະຕິບັດພາລະກິດສັງຄົມນິຍົມ ແລະ ເຊື່ອໝັ້ນວ່າ ໂຮງຮຽນແຫ່ງນີ້ຈະໄດ້ຮັບການປັບປຸງໃຫ້ເປັນໂຮງຮຽນທີ່ທັນສະໄໝຢ່າງຮອບດ້ານໃນອະນາຄົດ. ກອງປະຊຸມຈັດຂຶ້ນໃນວັນທີ 9 ຕຸລາ 2025 ທີ່ນະຄອນຫຼວງວຽງຈັນ ໂດຍການເຂົ້າຮ່ວມຂອງທ່ານ ພູວົງ ກິດຕະວົງ ຮອງລັດຖະມົນຕີກະຊວງການເງິນ, ທ່ານນາງ ເພັດສະໝອນ ສອນ ຫົວໜ້າສູນສະຖິຕິແຫ່ງຊາດ, ທ່ານ ແຟຣງ ໄຟເຟີ ຜູ້ຮັບຜິດຊອບວຽກງານການຮ່ວມມືເພື່ອການພັດທະນາ ຈາກສະຖານທູດປະເທດລຸກຊຳບວກປະຈຳລາວ, ທ່ານ ໂອລີເວຍ ທູນູດ ຜູ້ຕາງໜ້າຈາກສະຖາບັນຄົ້ນຄວ້າສະຖິຕິ ແລະ ເສດຖະກິດປະເທດລຸກຊຳບວກ, ມີຫົວໜ້າກົມ, ຮອງກົມ, ຜູ້ຕາງໜ້າຈາກກະຊວງ, ຂະແໜງການກ່ຽວຂ້ອງ, ອົງການຈັດຕັ້ງສາກົນ ແລະ ຄູ່ຮ່ວມພັດທະນາເຂົ້າຮ່ວມ. ທ່ານ ພູວົງ ກິດຕະວົງ ໄດ້ສະແດງໃຫ້ເຫັນເຖິງຄວາມມຸ່ງໝັ້ນຂອງລັດຖະບານໃນການນຳຂໍ້ມູນອັນເປັນຫຼັກຖານ ເພື່ອເປັນບ່ອນອີງໃນການວາງແຜນນະໂຍບາຍ, ເຮັດໃຫ້ການນຳໃຊ້ຊັບພະຍາກອນມີຄວາມຍືນຍົງ ແລະ ເປັນຂໍ້ມູນສຳຄັນໃນການຕິດຕາມ ແລະ ປະເມີນແຜນພັດທະນາເສດຖະກິດສັງຄົມແຫ່ງຊາດ ແລະ ເປົ້າໝາຍໃນການພັດທະນາຂອງປະເທດແຕ່ລະໄລຍະ. ຜົນຜະລິດສະຖິຕິສິ່ງແວດລ້ອມທີ່ເປັນເຄື່ອງມືໃໝ່ໃນການເຜີຍແຜ່ກອງປະຊຸມຄັ້ງນີ້ປະກອບມີ ບົດລາຍງານກ່ຽວກັບການຕອບສະໜອງສະຖິຕິສິ່ງແວດລ້ອມ ແລະ ການຕິດຕາມປະເມີນແຜນພັດທະນາເສດຖະກິດສັງຄົມແຫ່ງຊາດຄັ້ງທີ 10, ຜົນການສຳຫຼວດການຄຸ້ມຄອງຂີ້ເຫຍື້ອພາກຄົວເຮືອນປະຈຳປີ 2024, ບົດລາຍງານຫຍໍ້ດ້ານສະຖິຕິຮັບໃຊ້ນະໂຍບາຍ, ຜົນການວິໄຈປະສິດທິພາບຂອງການນຳໃຊ້ຊັບພະຍາກອນ, ການຈັດເກັບອາກອນສິ່ງແວດລ້ອມ ເພື່ອການພັດທະນາແບບຍືນຍົງໃນສາທາລະນະລັດປະຊາທິປະໄຕປະຊາຊົນລາວ. ກົມສະຖິຕິສິ່ງແວດລ້ອມ ແລະ ຄວາມໝັ້ນຄົງ, ສູນສະຖິຕິແຫ່ງຊາດ ຮ່ວມກັບກະຊວງຂະແໜງການທີ່ກ່ຽວຂ້ອງ, ໂດຍສະເພາະໃນໄລຍະ 2 ຫາ 3 ປີມານີ້ ໄດ້ພ້ອມກັນເກັບກຳສັງລວມຂໍ້ມູນຈາກແຫຼ່ງຕ່າງໆ, ທັງຜ່ານລະບົບການລາຍງານ ແລະ ການຈັດຕັ້ງສຳຫຼວດ ເພື່ອຜະລິດເປັນຂໍ້ມູນສະຖິຕິທາງດ້ານສິ່ງແວດລ້ອມ ແລະ ພິມເຜີຍແຜ່ຕາມແຜນການທີ່ກຳນົດໄວ້, ເຊິ່ງສະທ້ອນໃຫ້ເຫັນເຖິງຄວາມພະຍາຍາມຢ່າງຕໍ່ເນື່ອງຂອງພັກ ແລະ ລັດເຮົາ ທີ່ພະຍາຍາມສ້າງນະໂຍບາຍໂດຍອີງໃສ່ຂໍ້ມູນທີ່ຄົບຖ້ວນ ແລະ ເຊື່ອຖືໄດ້ ແລະ ສອດຄ່ອງກັບນະໂຍບາຍການພັດທະນາແບບຍືນຍົງ. ສູນສະຖິຕິແຫ່ງຊາດໃຫ້ສາມາດປະຕິບັດພາລະບົດບາດຂອງຕົນຕາມຄາດໝາຍທີ່ວາງໄວ້. ການໂຮມກະຊວງແມ່ນການດຳເນີນງານແບບມີການວາງແຜນເປັນຢ່າງດີ ເພື່ອເພີ່ມຄວາມສອດຄ່ອງ, ຫຼີກເວັ້ນຄວາມຊັບຊ້ອນ ແລະ ເພີ່ມປະສິດທິພາບໃນການບໍລິຫານພາກລັດ. ສຳລັບລະບົບສະຖິຕິ ແມ່ນມີຄວາມສຳຄັນຕ້ອງໄດ້ປັບປຸງໃຫ້ສອດຄ່ອງ, ແກ້ໄຂບັນຫາຂໍ້ມູນກະແຈກກະຈາຍ ແລະ ເຊື່ອໝັ້ນວ່າ ສູນສະຖິຕິແຫ່ງຊາດຈະຖືໂອກາດທີ່ດີນີ້ ໃນການຈັດຕັ້ງນຳພາຕໍ່ການປັບປຸງກົງຈັກການຈັດຕັ້ງຂອງລະບົບສະຖິຕິແຫ່ງຊາດ, ກາຍເປັນສູນລວມຂອງຂໍ້ມູນສະຖິຕິທາງການ ເພື່ອຮັບໃຊ້ໃຫ້ແກ່ລັດຖະບານ. ສະນັ້ນ, ສະຖິຕິຈຶ່ງມີຄວາມຈຳເປັນ ແລະ ສຳຄັນ, ໂດຍສະເພາະແມ່ນສະຖິຕິສິ່ງແວດລ້ອມເຫັນວ່າ ນັບມື້ນັບມີຄວາມຕ້ອງການຂໍ້ມູນຫຼາຍຂຶ້ນ, ເພາະເປັນພາກສ່ວນທີ່ສຳຄັນໃນການພັດທະນາຂໍ້ມູນສະຖິຕິເຊື່ອຖືໄດ້ກ່ຽວກັບສິ່ງແວດລ້ອມ ແມ່ນສິ່ງສຳຄັນເພື່ອເຂົ້າໃຈຄວາມກົດດັນຕ່າງໆ ທີ່ມີຕໍ່ຊັບພະຍາກອນທຳມະຊາດ ແລະ ເພື່ອຕິດຕາມນະໂຍບາຍໃຫ້ປະສິດທິພາບ, ຮັບໃຊ້ການພັດທະນາເສດຖະກິດສັງຄົມໃຫ້ມີຄວາມຍືນຍົງ. ງານບຸນອອກພັນສາປະວໍລະນາ ແລະ ຊ່ວງເຮືອປະເພນີປະຈຳປີ 2025 ທີ່ທ່າວັດຈັນ ເມືອງຈັນທະບູລີ ນະຄອນຫຼວງວຽງຈັນ ຖືເປັນປາງບຸນໃຫຍ່ຂອງປະຊາຊົນບັນດາເຜົ່າ ຈັດຂຶ້ນທຸກໆປີ, ນອນຢູ່ໃນຮີດ 12 ຄອງ 14 ປະເພນີລາວ ແລະ ປີນີ້ຈັດຂຶ້ນຢ່າງຍິ່ງໃຫຍ່ເປັນເວລາ 5 ວັນ, ນັບແຕ່ວັນທີ 4 ຫາ 8 ຕຸລາ, ປວງຊົນລາວຮັກສາໄດ້ຮີດຄອງປະເພນີອັນດີງາມ, ຄວາມສາມັກຄີ, ຄວາມເປັນລະບຽບຮຽບຮ້ອຍ ແລະ ຄວາມສະຫງົບປອດໄພເປັນຢ່າງດີ. ໃນແຕ່ລະວັນໄດ້ມີປະຊາຊົນໃຫ້ຄວາມສົນໃຈຫຼັ່ງໄຫຼເຂົ້າມາທ່ຽວງານບຸນຢ່າງຄັບຄາໜາແໜ້ນ ແລະ ມີບັນຍາກາດເບີກບານມ່ວນຊື່ນ, ເຂົ້າຮ່ວມໃນກິດຈະກຳຕ່າງໆ ເຊັ່ນ ກິດຈະກຳທາງສາສະໜາ, ຮີດຄອງປະເພນີ, ມີການຄອບໄຂວ້ສະຖານທີ່ສັກສິດ, ມີພິທີສູດອອກພັນສາປະວໍລະນາ, ຕັກບາດຖວາຍສັງຄະທານຕາມປະເພນີລາວ, ວຽນທຽນໄຫຼເຮືອໄຟໂຄກ, ຈູດບັ້ງໄຟປຸ ໄຟດອກ, ການສະແດງສິລະປະວັນນະຄະດີ, ລອຍກະທົງ ແລະ ກິດຈະກຳຊ່ວງເຮືອ, ກິດຈະກຳວາງສະແດງ ແລະ ຊື້ຂາຍສິນຄ້າ ແລະ ອື່ນໆ. ພາຍໃນງານບຸນໄດ້ມີຫຼາກຫຼາຍກິດຈະກຳທີ່ໃຫ້ມວນຊົນໄດ້ມາທ່ຽວຊົມທັງກາງເວັນ ແລະ ກາງຄືນ, ໂດຍມີງານວາງສະແດງຈຳໜ່າຍສິນຄ້າເຄື່ອງທົ່ວໄປທັງພາຍໃນ ແລະ ຕ່າງປະເທດ, ເຊິ່ງເປັນອີກໜຶ່ງກິດຈະກຳທີ່ທາງອຳນາດການປົກຄອງໄດ້ເນັ້ນໃຫ້ມີການສົ່ງເສີມຜະລິດຕະພັນສິນຄ້າທີ່ພົ້ນເດັ່ນຂອງທ້ອງຖິ່ນ, ຂອງບ້ານ, ຂອງເມືອງ, ລວມທັງຂອງຄອບຄົວຕົວແບບ, ສິນຄ້າໂອດອບ ແລະ ອື່ນໆ. ໂດຍມີຫົວໜ່ວຍທຸລະກິດຫ້າງຮ້ານທີ່ມາວາງສະແດງຂາຍສິນຄ້າ ແລະ ຂາຍເຂົ້າຫຼາມປີ້ງໄກ່ ເພື່ອໃຫ້ປະຊາຊົນລາວບັນດາເຜົ່າ ແລະ ນັກທ່ອງທ່ຽວທີ່ມາທ່ຽວໃນງານບຸນໄດ້ຈັບຈ່າຍຊື້ຂາຍ, ແລກປ່ຽນຜະລິດຕະພັນພາຍໃນ, ສົ່ງເສີມສິນຄ້າພາຍໃນ ກໍຄືການທ່ອງທ່ຽວພາຍໃນລາວທ່ຽວລາວເຊິ່ງກັນແລະກັນ. ການຈັດງານບຸນຄັ້ງນີ້ກໍເພື່ອເປັນການຮັກສາຮີດຄອງປະເພນີອັນດີງາມຂອງຊາດ, ພ້ອມທັງເປັນການປະກອບສ່ວນດຶງດູດນັກທ່ອງທ່ຽວພາຍໃນ ແລະ ຕ່າງປະເທດ ໃຫ້ເຂົ້າມາທ່ຽວນະຄອນຫຼວງວຽງຈັນ, ຊຸກຍູ້ສົ່ງເສີມການຜະລິດສິນຄ້າໜຶ່ງເມືອງໜຶ່ງຜະລິດຕະພັນ ທົດແທນການນຳເຂົ້າ ແລະ ສົ່ງເສີມການຄ້າຂາຍ ເຮັດໃຫ້ເສດຖະກິດດີຂຶ້ນ. ທີ່ສຳຄັນກໍແມ່ນການປົກປັກຮັກສາ ແລະ ສົ່ງເສີມຮີດຄອງປະເພນີອັນດີງາມຂອງຊາດໄວ້ຢ່າງຍືນຍົງ. ປີນີ້ເຫັນວ່າປະຊາຊົນໂດຍສ່ວນໃຫຍ່ຮັກສາໄດ້ຮີດຄອງປະເພນີລາວ, ມີຄວາມສາມັກຄີ, ຮັກສາໄດ້ຄວາມສະອາດຈົບງາມໃນການຖິ້ມ ແລະ ເກັບມ້ຽນຂີ້ເຫຍື້ອ ແລະ ມີຄວາມສະຫງົບ, ຄວາມເປັນລະບຽບຮຽບຮ້ອຍເປັນຢ່າງດີ. ໂຄງການປະກວດຄັ້ງນີ້ຖືເປັນໂອກາດສຳຄັນສຳລັບນາງສາວເຜົ່າມົ້ງ ເນື່ອງຈາກວ່າທາງຮ້ານຄຳພູວົງ ແລະ ສວນບັນດາເຜົ່າ ໄດ້ເປີດຮັບສະໝັກຜູ້ເຂົ້າປະກວດນາງສາວເຜົ່າມົ້ງນະຄອນຫຼວງວຽງຈັນປະຈຳປີ 2026 ຫຼື ມິສມົ້ງວຽນທຽນ 2026 ເພື່ອຊິງມົງກຸດພ້ອມສາຍສະພາຍ ລວມມູນຄ່າເງິນລາງວັນຫຼາຍກວ່າ 100 ລ້ານກີບ. ນອກຈາກນີ້, ນາງສາວຜູ້ທີ່ໄດ້ຮັບຕຳແໜ່ງ ຍັງຈະໄດ້ເປັນພຣີເຊັນເຕີສວນບັນດາເຜົ່າ, ເປັນນາງສາວປະຕິທິນ ແລະ ນາງແບບຮ້ານຄຳພູວົງ, ພ້ອມທັງຮ່ວມກິດຈະກຳຕ່າງໆທາງສັງຄົມ. ສະນັ້ນ, ສາວເຜົ່າມົ້ງຄົນໃດທີ່ມີຄວາມພ້ອມ, ຄວາມຮູ້, ຄວາມສາມາດ, ຄວາມງາມຕາມເງື່ອນໄຂ, ສາມາດສະໝັກໄດ້ແລ້ວຕັ້ງແຕ່ມື້ນີ້ຈົນເຖິງວັນທີ 16 ພະຈິກ 2025. ພ້ອມກັນນັ້ນກໍຍັງໄດ້ເປີດໂອກາດໃຫ້ກັບຜູ້ທີ່ມີພອນສະຫວັນທາງດ້ານການຮ້ອງເພງ ແລະ ມີຄວາມໝັ້ນໃຈວ່າຕົນເອງສຽງດີ ກໍສາມາດມາສະແດງຄວາມສາມາດໃນການແຂ່ງຂັນຮ້ອງເພງ ເພື່ອຊິງຂັນລາງວັນ ແລະ ເງິນສົດຫຼາຍກວ່າ 10 ລ້ານກີບ, ພ້ອມທັງຄວ້າຕຳແໜ່ງນັກຮ້ອງສຽງດີນະຄອນຫຼວງວຽງຈັນປະຈຳປີ 2026 ແລະ ເປັນພຣີເຊັນເຕີນາຍແບບ, ນາງແບບສວນບັນດາເຜົ່າ ແລະ ຮ້ານຄຳພູວົງ, ພ້ອມທັງຮ່ວມກິດຈະກຳຕ່າງໆທາງສັງຄົມ. ປັດຈຸບັນໄດ້ເປີດຮັບສະໝັກແລ້ວ ນັບຕັ້ງແຕ່ມື້ນີ້ຈົນເຖິງວັນທີ 14 ພະຈິກ 2025 ຫຼື ສາມາດຕິດຕາມໄດ້ທີ່ເພຈເຟສບຸກສວນບັນດາເຜົ່າ. ເຊິ່ງກິດຈະກຳດັ່ງກ່າວກໍເພື່ອເປັນການສົ່ງເສີມການທ່ອງທ່ຽວພາຍໃນນະຄອນຫຼວງວຽງຈັນ ກໍຄື ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃຫ້ມີຂະບວນຟົດຟື້ນ ແລະ ເພື່ອສ້າງບັນຍາກາດໃນງານບຸນໜໍ່ເປເຈົ້າຢູ່ສວນບັນດາເຜົ່າອີກດ້ວຍ ແລະ ອີກຢ່າງໜຶ່ງກໍເພື່ອເປັນການອະນຸລັກຮັກສາຮີດຄອງປະເພນີອັນດີງາມຂອງບັນດາເຜົ່າ ຄືດັ່ງທຸກໆປີ. ນອກຈາກກິດຈະກຳທີ່ກ່າວມານັ້ນແລ້ວ, ພາຍໃນງານກໍຍັງມີກິດຈະກຳຫຼາກຫຼາຍຢ່າງເຊັ່ນ ມີຕະຫຼາດນັດ, ມີການແກວ່ງໄຂ່ ແລະ ບາສີສູ່ຂວັນຕາມຮີດຄອງເຜົ່າມົ້ງ, ມີໂຍນໝາກຄອນ ແລະ ກິດຈະກຳອື່ນໆອີກຫຼາຍຢ່າງ. ພິທີຈັດຂຶ້ນທ້າຍອາທິດຜ່ານມານີ້ ທີ່ໂຮງຮຽນອະນຸບານລ່ອງກໍເດື່ອ ໂດຍການເປັນປະທານຂອງທ່ານນາງ ສີມອນ ພັດເທບມຸງຄຸນ ຜູ້ອຳນວຍການໂຮງຮຽນບ້ານລ່ອງກໍເດື່ອ, ມີຕາງໜ້າຫ້ອງການສຶກສາທິການ ແລະ ກິລາເມືອງໄຊ, ປະທານສະມາຄົມພໍ່ແມ່ນັກຮຽນ, ພໍ່ແມ່ຜູ້ປົກຄອງນັກຮຽນ ແລະ ນ້ອງນັກຮຽນເຂົ້າຮ່ວມ. ໃນພິທີປະກອບມີຫຼາຍກິດຈະກຳ, ໂດຍສະເພາະແມ່ນການສະແດງສິລະປະວັນນະຄະດີຂອງນ້ອງນັກຮຽນ, ມີບົດຟ້ອນ, ຮ້ອງເພງ ແລະ ກິດຈະກຳມ່ວນຊື່ນ. ຈາກນັ້ນໄດ້ເລົ່າປະຫວັດຄວາມເປັນມາ, ມູນເຊື້ອ, ຜົນງານ ແລະ ຄຸນງາມຄວາມດີຂອງນາຍຄູຄຳ ແລະ ຜ່ານຂໍ້ຕົກລົງຂອງກະຊວງສຶກສາ ຂອງທ່ານເຈົ້າແຂວງ ແລະ ພະແນກສຶກສາທິການ ແລະ ກິລາແຂວງ ວ່າດ້ວຍການມອບນາມມະຍົດ ແລະ ໃບຍ້ອງຍໍ ໃຫ້ແກ່ພະນັກງານຄູທີ່ມີຜົນງານດີເດັ່ນ ໃນການປະກອບສ່ວນເຄື່ອນໄຫວ ແລະ ສິດສອນໃນໄລຍະຜ່ານມາ. ໃນນີ້ ຜູ້ທີ່ໄດ້ຮັບນາມມະຍົດຜົນງານຂອງວັນຄູແຫ່ງຊາດຄົບຮອບ 30 ປີ ມີເຈັດທ່ານ, ໃບຍ້ອງຍໍຂັ້ນກະຊວງສຶກສາທິການ ແລະ ກິລາຫົກທ່ານ, ໃບຍ້ອງຍໍທ່ານເຈົ້າແຂວງສອງທ່ານ, ໃບຍ້ອງຍໍປະຈຳປີຂອງທ່ານເຈົ້າແຂວງ 12 ທ່ານ, ຂອງທ່ານເຈົ້າເມືອງເມືອງໄຊສາມທ່ານ ແລະ ໃບຍ້ອງຍໍຂອງຫ້ອງການສຶກສາທິການ ແລະ ກິລາເມືອງໄຊໜຶ່ງທ່ານ. ຈາກນັ້ນ, ທາງໂຮງຮຽນຍັງດຳເນີນກອງປະຊຸມສະມາຄົມພໍ່ແມ່ນັກຮຽນ ເພື່ອສະຫຼຸບຕີລາຄາຜົນການເຄື່ອນໄຫວໃນໄລຍະຜ່ານມາ ແລະ ກຳນົດທິດທາງແຜນການໃນຕໍ່ໜ້າ, ພ້ອມທັງປ່ອນບັດຄັດເລືອກເອົາຄະນະສະມາຄົມພໍ່ແມ່ນັກຮຽນຊຸດໃໝ່ຕື່ມອີກ. ພິທີຈັດຂຶ້ນໃນວັນທີ 9 ຕຸລາ 2025 ໂດຍການເຂົ້າຮ່ວມຂອງທ່ານ ສຸກສາຄອນ ໂພທິລາດ ເລຂາພັກເມືອງຊົນນະບູລີ, ທ່ານ ກໍລະກັນ ໄຊຍະລິນ ຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງຊົນນະບູລີ, ມີຮອງຫົວໜ້າຫ້ອງການ, ພະນັກງານລັດຖະກອນອ້ອມຂ້າງເມືອງ, ພະນັກງານປະຕິວັດອາວຸໂສບຳນານ, ຜູ້ຊົງຄຸນວຸດທິ, ຄູອາຈານ ແລະ ນັກຮຽນເຂົ້າຮ່ວມ. ທ່ານ ກໍລະກັນ ໄຊຍະລິນ ກໍໄດ້ຂຶ້ນເລົ່າປະຫວັດຄວາມເປັນມາຂອງວັນຄູແຫ່ງຊາດ, ເຊິ່ງບາງຕອນທ່ານໄດ້ກ່າວວ່າ, ຄູ ຄູແມ່ນຄຳເວົ້າທີ່ເວົ້າສືບທອດກັນມາຫຼາຍເຊັ່ນຄົນແລ້ວ. ຄູໝາຍເຖິງຄົນທີ່ມີຄວາມຮູ້ ແລະ ມີປະສົບການ, ເຊິ່ງສາມາດນຳເອົາຄວາມຮູ້ ແລະ ປະສົບການໄປຖ່າຍທອດໃຫ້ແກ່ຜູ້ອື່ນ. ຮູບການຖ່າຍທອດຄວາມຮູ້ໄປສູ່ຜູ້ທີ່ບໍ່ທັນຮູ້ເອີ້ນວ່າ ການສອນ ແລະ ການຮຽນ. ພ້ອມທັງກ່າວຕື່ມວ່າ ຄູແມ່ນອາຊີບໜຶ່ງທີ່ຮຽກຮ້ອງໃຫ້ມີຄວາມອົດທົນ, ຄວາມເສຍສະຫຼະ ແລະ ເອື້ອເຟື້ອເຜື່ອແຜ່ສູງ, ແຕ່ເປັນວຽກທີ່ໄດ້ຮັບການຍົກຍ້ອງສັນລະເສີນຈາກສັງຄົມ. ພາກລັດຍາມໃດກໍໃຫ້ຄວາມສຳຄັນ ແລະ ເອົາໃຈໃສ່ຕໍ່ວຽກງານພັດທະນາການສຶກສາ, ເຊິ່ງໃນນັ້ນການພັດທະນາຄູເປັນວຽກໜຶ່ງທີ່ສຳຄັນ ແລະ ຕັດສິນຄຸນນະພາບຂອງການສຶກສາ, ດັ່ງຄຳເວົ້າທີ່ວ່າ ຄູແມ່ນຄົນຂອງພັກ, ຄູແມ່ນແມ່ພິມຂອງຊາດ, ຄູແມ່ນວິສະວະກອນແຫ່ງດວງວິນຍານ. ໂອກາດດຽວກັນນີ້ຍັງໄດ້ຮັບຟັງການຜ່ານສານອວຍພອນຄູ, ມອບສໍ້ດອກໄມ້. ໃນພິທີຍັງໄດ້ຜ່ານຂໍ້ຕົກລົງຂອງກະຊວງສຶກສາທິການ ແລະ ກິລາ ວ່າດ້ວຍການອະນຸມັດໃຫ້ພະນັກງານລັດຖະກອນເຂົ້າຮັບອຸດໜູນບຳນານຈຳນວນໜຶ່ງທ່ານ. ພ້ອມນີ້ຍັງມອບໃບຍ້ອງຍໍຂອງຂວັນຈາກບັນດາຫ້ອງການອ້ອມຂ້າງ ແລະ ຄູອາຈານໃຫ້ກັບຫ້ອງການສຶກສາທິການ ແລະ ກິລາເມືອງ ເພື່ອສະແດງຄວາມຮູ້ບຸນຄຸນຕໍ່ກັບຄູອາຈານ. ໃນໂອກາດສະເຫຼີມສະຫຼອງວັນຄູແຫ່ງຊາດ, ທ່ານ ສຸກສາຄອນ ໂພທິລາດ ຍັງໄດ້ກ່າວສະແດງຄວາມຮູ້ບຸນຄຸນ ແລະ ຍ້ອງຍໍຊົມເຊີຍຕໍ່ຄຸນງາມຄວາມດີຂອງຄູອາຈານ, ຜູ້ບໍລິຫານການສຶກສາ, ຜູ້ປະກອບການ, ຕະຫຼອດຮອດພໍ່ແມ່ປະຊາຊົນບັນດາເຜົ່າໃນທົ່ວເມືອງ, ຈົ່ງມີສຸຂະພາບແຂງແຮງ, ມີພະລານາໄມສົມບູນ, ມີຄວາມຜາສຸກ, ຄວາມຈະເລີນ ແລະ ມີຜົນສຳເລັດໃນທຸກດ້ານໜ້າທີ່ວຽກງານຂອງຕົນ. ນ້ຳໃຈວັນຄູແຫ່ງຊາດ 7 ຕຸລາ ໝັ້ນຍືນ. ພິທີຖະແຫຼງຂ່າວການຈັດງານມະຫະກຳສີມືຫັດຖະກຳລາວຄັ້ງທີ 24 ປະຈຳປີ 2025 ໄດ້ຈັດຂຶ້ນທີ່ຕຳໜັກຜ້າໄໝລາວບູຮານ ໃນຕອນບ່າຍຂອງວັນທີ 9 ຕຸລາ 2025 ໂດຍການເຂົ້າຮ່ວມຂອງທ່ານນາງ ມະນີວອນ ວົງໄຊ ຫົວໜ້າກົມສົ່ງເສີມຈຸນລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ, ກະຊວງອຸດສາຫະກຳ ແລະ ການຄ້າ, ທ່ານນາງ ຈັນທະຈອນ ວົງໄຊ ຮອງປະທານສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ, ມີຜູ້ຕາງໜ້າສະຖານທູດ ແລະ ອົງການຈັດຕັ້ງສາກົນປະຈຳລາວ, ຄະນະບໍລິຫານງານສະມາຊິກສະມາຄົມຫັດຖະກຳລາວ ແລະ ພາກສ່ວນທີ່ກ່ຽວຂ້ອງ. ໃນພິທີ, ທ່ານນາງ ສຸວິຕາ ປະເສີດ ປະທານສະມາຄົມຫັດຖະກຳລາວ ທັງເປັນຫົວໜ້າຄະນະກະກຽມງານມະຫະກຳສີມືຫັດຖະກຳລາວ ຄັ້ງທີ 24 ປະຈຳປີ 2025 ໄດ້ກ່າວໃຫ້ຮູ້ວ່າ ງານຄັ້ງນີ້ແມ່ນຈັດຂຶ້ນຮ່ວມກັບກະຊວງອຸດສາຫະກຳ ແລະ ການຄ້າ, ສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ ພາຍໃຕ້ຫົວຂໍ້ ສີໄມ້ລາຍມືຄືອຸທິຍານແຫ່ງການທ່ອງທ່ຽວ, ພາຍໃຕ້ຫົວຂໍ້ ຕ່ຳຫູກຜູກຮັກ ອະນຸລັກປະເພນີການແຕ່ງດອງ, ໂດຍຈະໄດ້ຈັດຂຶ້ນເປັນເວລາ 5 ວັນ, ເລີ່ມແຕ່ວັນທີ 22 ຫາ 26 ຕຸລາ 2025. ງານຄັ້ງນີ້ເປັນຄັ້ງທີ່ມີຄວາມພິເສດ ເນື່ອງຈາກວ່າຄະນະຮັບຜິດຊອບຈັດງານໄດ້ປ່ຽນສະຖານທີ່ຈາກທີ່ເຄີຍຈັດຢູ່ສູນການຄ້າລາວໄອເຕັກ ຍ້າຍມາຈັດຢູ່ຕຳໜັກຜ້າໄໝລາວບູຮານ ຕັ້ງຢູ່ຂ້າງຫໍຄຳ ຫຼື ຂ້າງສຳນັກງານປະທານປະເທດແຄມຂອງ ຂຶ້ນກັບບ້ານຊຽງຍືນ ເມືອງຈັນທະບູລີ ນະຄອນຫຼວງວຽງຈັນ. ຈຸດປະສົງຫຼັກຂອງການຈັດງານມະຫະກຳສີມືຫັດຖະກຳໃນຄັ້ງນີ້ມີດັ່ງນີ້: ເພື່ອສະເຫຼີມສະຫຼອງວັນຫັດຖະກຳແຫ່ງຊາດວັນທີ 1 ພະຈິກ, ເພື່ອປະກອບສ່ວນສ້າງຂະບວນການຄຳນັບຮັບຕ້ອນວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ, ວັນທີ 2 ທັນວາ 1975 ຫາ 2 ທັນວາ 2025. ເພື່ອເປັນເວທີວາງສະແດງ ແລະ ຂາຍຜະລິດຕະພັນຫັດຖະກຳ, ພ້ອມທັງເປັນການເປີດໂອກາດໃຫ້ມວນຊົນໄດ້ຮູ້ຈັກກັບຕຳໜັກຜ້າໄໝລາວບູຮານທີ່ໄດ້ສ້າງຕັ້ງຂຶ້ນໃໝ່ ແລະ ເປີດນຳໃຊ້ຄັ້ງວັນທີ 23 ເດືອນຕຸລາ ປີ 2024 ທີ່ຜ່ານມານີ້. ຊຶ່ງເປັນບ່ອນອະນຸລັກຮັກສາ ແລະ ວາງສະແດງແຜ່ນແພບູຮານລາວ, ເປັນເວທີເຕົ້າໂຮມບັນດາຊາວຊ່າງຫັດຖະກຳ ແລະ ຜູ້ປະກອບການທາງດ້ານຫັດຖະກຳ ໄດ້ມີໂອກາດແລກປ່ຽນບົດຮຽນປະສົບການກ່ຽວກັບເຕັກນິກການຜະລິດ, ການອອກແບບ, ຄຸນນະພາບ, ການເຂົ້າເຖິງແຫຼ່ງທຶນ, ການເຂົ້າເຖິງຕະຫຼາດ ແລະ ອື່ນໆ ທີ່ພົວພັນກັບການອະນຸລັກ ແລະ ສົ່ງເສີມວຽກງານຫັດຖະກຳ, ເພື່ອເປັນແຫຼ່ງສະໜອງຂໍ້ມູນໃຫ້ແກ່ນັກຄົ້ນຄວ້າ, ຊາວໜຸ່ມ, ໄວໜຸ່ມ, ລຸ້ນສືບທອດ, ນັກຮຽນ, ນັກສຶກສາ, ປັນຍາຊົນ ທັງພາຍໃນ ແລະ ຕ່າງປະເທດ, ທີ່ມີຄວາມສົນໃຈກ່ຽວກັບການອະນຸລັກ ແລະ ສົ່ງເສີມວຽກງານຫັດຖະກຳ. ເວົ້າລວມ, ເວົ້າສະເພາະແມ່ນການອະນຸລັກແຜ່ນແພພື້ນເມືອງລາວ. ບັນດາທ່ານທີ່ນັບຖື, ງານມະຫະກຳສີມືຫັດຖະກຳລາວຄັ້ງນີ້ຈະໄດ້ຈັດຂຶ້ນເປັນເວລາ 5 ວັນ, ເລີ່ມແຕ່ວັນທີ 22 ຫາວັນທີ 26 ຕຸລາ ປີ 2025. ພາຍໃນງານຈະມີຫຼາກຫຼາຍກິດຈະກຳທີ່ໜ້າສົນໃຈ ເປັນຕົ້ນແມ່ນ ວາງສະແດງ ແລະ ຂາຍສິນຄ້າຫັດຖະກຳ ຮູບແບບບູຮານ ແລະ ແບບສະໄໝໃໝ່, ສາທິດຂັ້ນຕອນການຜະລິດຂອງຊາວຊ່າງຕ່າງແຂວງ, ວາງສະແດງສະຖານທີ່ທ່ອງທ່ຽວ, ຈັດສັນບ່ອນບໍລິການຖ່າຍຮູບໄວ້ເປັນທີ່ລະນຶກ, ເດີນແບບຊຸດແຕ່ງດອງຊົນເຜົ່າ, ສຳມະນາໃຫ້ຄວາມຮູ້ໃນຫຼາຍຫົວຂໍ້ທີ່ໜ້າສົນໃຈ, ປະກວດຟ້ອນລຳວົງລາວ, ປະກວດພາຂວັນລາວ, ມອບໃບຢັ້ງຢືນກຽດຕິຍົດໃຫ້ຊາວຊ່າງຫັດຖະກຳທີ່ຊຳນານງານ ແລະ ອື່ນໆ. ທ່ານນາງ ສຸວິຕາ ປະເສີດ ຍັງໄດ້ກ່າວຕື່ມວ່າ ພາຍໃນງານຈະມີຫຼາຍກິດຈະກຳທີ່ໜ້າສົນໃຈ ເປັນຕົ້ນແມ່ນ ວາງສະແດງ ແລະ ຂາຍສິນຄ້າຫັດຖະກຳແບບບູຮານ ແລະ ແບບສະໄໝໃໝ່ ຈຳນວນ 130 ຮ້ານ, ພ້ອມຍັງຈະມີການສາທິດຂັ້ນຕອນການຜະລິດຈາກຊາວຊ່າງຕ່າງແຂວງ, ວາງສະແດງສະຖານທີ່ທ່ອງທ່ຽວ, ຈັດສັນບ່ອນບໍລິການຖ່າຍຮູບໄວ້ເປັນທີ່ລະນຶກ, ເດີນແບບຊຸດແຕ່ງດອງຊົນເຜົ່າ, ສຳມະນາໃຫ້ຄວາມຮູ້ໃນຫຼາຍຫົວຂໍ້ທີ່ໜ້າສົນໃຈ, ປະກວດຟ້ອນລຳວົງລາວ, ປະກວດພາຂວັນລາວ, ມອບໃບຢັ້ງຢືນກຽດຕິຍົດໃຫ້ຊາວຊ່າງຫັດຖະກຳຜູ້ຊຳນານງານ ແລະ ອື່ນໆອີກດ້ວຍ. ພິທີຈັດຂຶ້ນໃນວັນທີ 10 ຕຸລາ 2025 ກົມວັນນະຄະດີ ແລະ ພິມຈຳໜ່າຍ, ໂດຍການເຂົ້າຮ່ວມຂອງທ່ານນາງ ດາລານີ ພົມມະວົງສາ ຮອງລັດຖະມົນຕີກະຊວງວັດທະນະທຳ ແລະ ການທ່ອງທ່ຽວ, ທ່ານນາງ ຈັນເພັດ ຄຳຟອງ ຫົວໜ້າກົມວັນນະຄະດີ ແລະ ພິມຈຳໜ່າຍ, ມີທີ່ປຶກສາວຽກງານມໍລະດົກວັດທະນະທຳນາມະທຳ, ກອງເລຂາຄະນະກຳມະການແຫ່ງຊາດເພື່ອຢູເນສໂກ, ກົມກອງອ້ອມຂ້າງກະຊວງ, ວິທະຍາກອນ ແລະ ນັກສຳມະນາກອນເຂົ້າຮ່ວມ. ທ່ານນາງ ຈັນເພັດ ຄຳຟອງ ໄດ້ກ່າວວ່າ ການຝຶກອົບຮົມການອ່ານ ແລະ ແປອັກສອນລາວເດີມ ໃນໜັງສືຜູກໃບລານຄັ້ງນີ້ ແມ່ນເປັນຄັ້ງທີ 4, ມີຈຳນວນນັກສຳມະນາກອນເກົ້າທ່ານ, ເຊິ່ງໄດ້ຈັດຂຶ້ນໃນລະຫວ່າງວັນທີ 6 ຫາ 10 ຕຸລາ 2025 ພາຍໃຕ້ຫົວຂໍ້ ສ້າງຄວາມເຂັ້ມແຂງໃຫ້ແກ່ບຸກຄະລາກອນເພື່ອອ່ານ, ແປພາສາລາວເດີມຢ່າງມີປະສິດທິພາບ ຢູ່ໃນໜັງສືຜູກໃບລານ, ເຊິ່ງແມ່ນທຶນຊ່ວຍເຫຼືອຈາກອົງການຢູເນສໂກ. ພ້ອມນີ້, ໂຄງການຍັງໄດ້ຄົ້ນຄວ້າຮຽບຮຽງ ແລະ ຈັດພິມປຶ້ມຄູ່ມືການອ່ານ ແລະ ແປພາສາລາວເດີມ ເພື່ອໃຊ້ເປັນປຶ້ມສອນໃຫ້ແກ່ຄູຝຶກອົບຮົມ, ເພື່ອແນໃສ່ສ້າງຄວາມເຂັ້ມແຂງທາງດ້ານວິຊາການ, ເພື່ອພັດທະນາຄວາມຮູ້ ແລະ ຄວາມເຂົ້າໃຈທີ່ມີຢູ່ແລ້ວໃຫ້ເຂັ້ມແຂງຂຶ້ນຕື່ມ, ຈົນສາມາດນຳໄປຖ່າຍທອດ, ສິດສອນ ແລະ ນຳເຂົ້າໃນໜ້າວຽກຕົວຈິງຢູ່ແຂວງຂອງຕົນ. ສຳລັບການຝຶກອົບຮົມແມ່ນມີຢູ່ສອງວິຊາຄື ວິຊາອັກສອນທຳລາວ ແລະ ອັກສອນລາວເດີມ. ເນື່ອງຈາກວ່າໃນໜັງສືຜູກໃບລານຄົນແຕ່ກ່ອນແມ່ນໄດ້ຂຽນປະປົນກັນ. ການຝຶກອົບຮົມທັງສອງວິຊາ, ວິທະຍາກອນໄດ້ລົງເລິກຄວາມເປັນມາຂອງອັກສອນທຳ, ອັກສອນລາວເດີມ, ຕົວສະກົດ, ສະຫຼະ, ພະຍັນຊະນະ, ການປະກອບຄຳ, ການຂຽນ, ການອ່ານ, ການປະລິວັດ ແລະ ຍັງໄດ້ອອກໄປທັດສະນະສຶກສາສະຖານທີ່ຕົວຈິງ ຢູ່ຫໍໄຕປິດົກແຂວງ, ວັດຕ່າງໆຢູ່ແຂວງ ແລະ ຢູ່ນະຄອນຫຼວງວຽງຈັນຫຼາຍແຫ່ງ. ໃນໂອກາດດຽວກັນກໍໄດ້ມອບໃບຢັ້ງຢືນຜ່ານການຝຶກອົບຮົມດັ່ງກ່າວ ໃຫ້ແກ່ສຳມະນາກອນຄັ້ງນີ້ດ້ວຍ. ຕາງໜ້າມອບໂດຍທ່ານນາງ ດາລານີ ພົມມະວົງສາ ແລະ ທ່ານຍັງໄດ້ກ່າວສະແດງຄວາມຍ້ອງຍໍຊົມເຊີຍມາຍັງຄະນະຮັບຜິດຊອບທີ່ໄດ້ເອົາໃຈໃສ່ໃນການປະສານງານ, ດຳເນີນການບໍລິຫານໂຄງການນັບແຕ່ລິເລີ່ມຈົນປິດ ຢ່າງມີຄວາມຫ້າວຫັນ ແລະ ໄດ້ຮັບໝາກຜົນຢ່າງຈົບງາມ. ພ້ອມນີ້ຍັງໄດ້ຮຽກຮ້ອງມາຍັງບັນດານັກສຳມະນາກອນທີ່ໄດ້ຜ່ານການຝຶກອົບຮົມ ຈົ່ງສືບຕໍ່ຄົ້ນຄວ້າລົງເລິກກະກຽມບົດສອນ ແລະ ເຄື່ອງມື ເພື່ອກຽມພ້ອມສຳລັບການຝຶກອົບຮົມໃຫ້ແກ່ບັນດາກຸ່ມເປົ້າໝາຍໃນຕໍ່ໜ້າ. ເຊື່ອໝັ້ນວ່າບັນດາທ່ານຈະເປັນກຳລັງແຮງສຳຄັນ ເພື່ອຊ່ວຍອະນຸລັກຮັກສາ ແລະ ເສີມຂະຫຍາຍມູນມໍລະດົກຕົກທອດໄວ້ຕໍ່ເສັ້ນລູກຫຼານຂອງພວກເຮົາ. ກອງປະຊຸມຈັດຂຶ້ນໃນວັນທີ 9 ຕຸລາ 2025 ໂດຍການເປັນປະທານຂອງທ່ານ ຄຳແດງ ສີບຸນເຮືອງ ຫົວໜ້າອົງການໄອຍະການປະຊາຊົນແຂວງຄຳມ່ວນ, ທ່ານນາງ ມຸນທາ ລັດຖະຈັກ ຮອງຫົວໜ້າຄະນະຈັດຕັ້ງແຂວງຄຳມ່ວນ, ມີບັນດາຄະນະຂະແໜງ ແລະ ພະນັກງານວິຊາການເຂົ້າຮ່ວມ. ທ່ານ ຄັນທະລາ ສີນຸວົງ ຫົວໜ້າຫ້ອງການອົງການໄອຍະການປະຊາຊົນແຂວງຄຳມ່ວນ ໄດ້ຜ່ານບົດສະຫຼຸບສາມມີ ສີ່ຮັບປະກັນປະຈຳປີ 2025 ຄື ມີການເມືອງແນວຄິດດີ, ມີການພັດທະນາດີ, ມີຄວາມສາມັກຄີດີ, ຮັບປະກັນຖືກຕາມກົດໝາຍ, ຮັບປະກັນຄວາມຍຸຕິທຳ, ຮັບປະກັນຄວາມໂປ່ງໃສ ແລະ ຮັບປະກັນຖືກຕາມກຳນົດເວລາ. ເຊິ່ງໃນບົດສະຫຼຸບແມ່ນໄດ້ຕີລາຄາການຈັດຕັ້ງປະຕິບັດວຽກງານວິຊາສະເພາະໃນໄລຍະຜ່ານມາ, ຕະຫຼອດເຖິງດ້ານດີ, ດ້ານຄົງຄ້າງ, ບົດຮຽນທີ່ຖອດຖອນໄດ້ ແລະ ທິດທາງໃນຕໍ່ໜ້າ. ນອກນັ້ນ, ທ່ານນາງ ເພັນນະພາ ຈັນທະວິສຸກ ຮອງຫົວໜ້າຂະແໜງຈັດຕັ້ງພະນັກງານ ຍັງໄດ້ຜ່ານຄຳແນະນຳເລກທີ 1107/ກຈຕ ລົງວັນທີ 4 ສິງຫາ 2025. ຈາກນັ້ນ, ຄະນະປະທານກອງປະຊຸມກໍໄດ້ມີຄຳເຫັນແນະນຳ ເພື່ອເປັນທິດໃນການລົງຄະແນນໃຫ້ບຸກຄົນໃນການປະຕິບັດວຽກງານໃນໄລຍະຜ່ານມາ. ໃນກອງປະຊຸມຍັງໄດ້ຜ່ານແຈ້ງການເລກທີ 378/ກຈຕ ລົງວັນທີ 23 ພຶດສະພາ 2025, ຜ່ານດຳລັດວ່າດ້ວຍຈັນຍາບັນຂອງພະນັກງານລັດຖະກອນ ສະບັບເລກທີ 184/ລບ ລົງວັນທີ 26 ມິຖຸນາ 2019, ຜ່ານຄຳແນະນຳເລກທີ 04/ພນ ລົງວັນທີ 2 ເມສາ 2021. ກອງປະຊຸມໄດ້ແນະນຳວິທີການໃຫ້ຄະແນນຕົນເອງ.